ໄດ້ແຫຼະສອງສາມຄົນຜົວລາວນະ. ປ້າ ເນາະ ໂພດແທ້ນີ້ບໍ່ ໝານຜົວອີກດອກນີ້ເນາະ. ເຂົາພັດບໍ່ໝານອີກ. ຢູ່ດິນເຂົາ. ອັນນີ້ບໍ່ ບໍ່ມີເງິນນະ ຢູ່ດິນເຂົາ ເພາະວ່າປູກມັນແລະຂາຍມັນໄດ້ກະຊື້ເລີຍ. ວ່າຢູ່ເຮືອນກະຕຳເຂົ້າ ຄັນວ່າໄປສວນແລ້ວກະເຮັດວຽກແບບນັ້ນ. ເບິ່ງເດີ ໂທດເດີ ທາງນີ້. ໂອ້ ເຮັດກິນຢູ່ເທິງພີ້ເດີນີ້ເນາະ. ແມ່ນ. ພີ່ນ້ອງເອີຍ. ເນາະ ກໍຖືວ່າຕັດພາບມານີ້ ເຫັນຮູບຮ່າງໂຄງຮ່າງໂຄງສ້າງເນາະ ເຮືອນຊານ ພີ່ນ້ອງເອີຍ ກຳລັງປຸກສ້າງຍໍ ສຽງກົບໄມ້ເນາະ ຊົມແຊວຢູ່. ປ້າ ເຮືອນຊົງນີ້ກໍງາມເດ້ພີ່ນ້ອງເນາະ ເປັນແບບລຽບງ່າຍ ຊົງຫຼັງເນາະ ຊົງຫຼັງທຳມະດາພີ່ນ້ອງ. ຂະໜາດກວ້າງຍາວນີ້ຢ້ານ 5 ຄູນ 4 ຄູນ 6 ຄູນ 7 ນີ້ບໍ່ຈັກພີ່ນ້ອງເອີຍເນາະ. ເອົາເນາະ ພາພີ່ພານ້ອງມາຢູ່ທີ່ບ້ານພະລອງນອກເດີພີ່ນ້ອງເດີເນາະ ຕິດກັບເຂດລ່າສຸດນີ້ແຫຼະພີ່ນ້ອງເນາະ ທີ່ພີ່ນ້ອງຕິດຕາມ ຫຼັງຈາກບໍ່ຊຽງໄດ້ພູດຄຸຍ ແລ້ວກໍຖາມ ແລ້ວກໍຮູ້ຈັກນຳກັນເນາະ ທີ່ໃຫ້ທາງລ່າມກໍເປັນຂອງທາງອັນນ້ອງເກເນາະ ພີ່ນ້ອງເນາະ. ມື້ນີ້ກະ ເພາະວ່າເຮືອນທາງນ້ອງເພິ່ນກະກັບບ່ອງເຮືອນກະຕູບນະ ຢູ່ກະບໍ່ໄດ້ຫ່າງໄກກັນພໍປານໃດເນາະ ພີ່ນ້ອງເນາະ. ກໍເລີຍວ່າຈະມາອັບເດດ ແລ້ວກະພູດຄຸຍເບິ່ງນຳກັນເນາະ ບ້ານເຮືອນຊານຂອງທາງນ້ອງເກເນາະ ພີ່ນ້ອງເນາະ. ຖ້າມີໂອກາດເວລາ ເຮົາຈັ່ງຂຶ້ນໄປພູດຄຸຍຖາມນຳກັນອີກເນາະ ສຳລັບທາງກະຕູບນ້ອຍ ທີ່ວ່າຢູ່ນຳກັນສາມແມ່ລູກເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ ຍັງບໍ່ທັນໄດ້ກິນເຂົ້າຢູ່ ກະພໍດີເຂົ້າມາພີ້ກ່ອນພີ່ນ້ອງເອີຍ ເຂົ້າມາຫາທາງ ເຊັ່ນຄືເວົ້າກັນນີ້ແຫຼະເນາະ ເຂດຂອງທາງນ້ອງເກເນາະ ນ້ອງລາມ ພີ່ນ້ອງ ມາຮູ້ຈັກນຳກັນອີກ ເພາະວ່າຫ່າງຈາກເຮືອນນັ້ນກໍບໍ່ໄດ້ໄກປານໃດ. ໂອ້ຍເນາະ ອາດຈະແມ່ນນີ້ແຫຼະພີ່ນ້ອງເອີຍ ບໍ່ມີເຄື່ອງສຽງນຳອັນນີ້ເນາະ. ໝາກພ້າວກໍເຕັມກົກຢູ່ນີ້ເນາະ ສ່ຳຊິກິນອັນນີ້. ໂອ້ ອາດຈະແມ່ນນີ້ແຫຼະພີ່ນ້ອງເອີຍ. ອັນນີ້ບໍ່ເຮືອນເນາະ? ໂອ້ ຫຼັງໃຫຍ່ເດ້ນີ້ເນາະ. ໂດຍໆ ເອົາ ຢູ່ດີມີແຮງເນາະ ສະບາຍດີ. ສະບາຍດີ. ໃສນີ້ເນາະ ເບິ່ງເດີ ໄມຢູ່ໃສ. ເອົາ ເອົາ ເບິ່ງມື້ວານນີ້ກັບມື້ນີ້ຄືບໍ່ຄືກັນເນາະ. ເປັນແນວໃດ? ຊື່ແນວໃດກໍເຈົ້ານະ? ເກ. ຊື່ເກບໍ່? ແມ່ນແລ້ວ. ເອີເນາະ ມາມື້ວານນີ້ກັບມື້ນີ້ບັດຄືວ່າໄດ້ໃສ່ເສື້ອຄົນລະຢ່າງເນາະ. ແມ່ນແລ້ວ. ອ້າຍວ່າຊິຂຶ້ນໄປອັນພຸ້ນລະ ກະຕູບພຸ້ນລະ ແຕ່ວ່າຢ້ານລາວບໍ່ຢູ່ແດ່ ກໍເລີຍແວະເຂົ້າມາພີ້ກ່ອນ. ໂດຍ. ຄືມີເຄື່ອງສຽງນຳແທ້ນີ້ບໍ່? ເຮັດຕູ້ຂາຍບໍ່ນ້ອງ? ບໍ່ ພໍ່ຊື້ນຳເຂົາ. ກໍຍັງຟັງໄດ້ຢູ່ບໍ່? ຟັງໄດ້ຢູ່. ໂອ້ ຄັກເດ້ນີ້ນ້ອງ. ມີງານມີການນີ້ເຊົ່າໄດ້ບໍ່ນີ້ນ້ອງ ຕູ້ເຄື່ອງສຽງ? ບໍ່ໄດ້ ເພາະວ່າມັນບໍ່ດັງປານໃດ. ເພາະວ່າຟັງເອງ. ເປີດນຳເຮືອນນຳຊານນີ້ໄດ້ຢູ່ເນາະ? ໂດຍ ໄດ້. ໂອ້ ໂອ້ ຕູ້ກະແທກຊ້ຳເນາະ ແຮງແຫຼະພີ່ນ້ອງເອີຍ. ເປີດແຖວນີ້ເດັກນ້ອຍນີ້ນອນບໍ່ຫຼັບເລີຍແຖວນີ້ເນາະ. ບໍ່ດອກ ເນາະ. ໃນເຮືອນນ້ອງເກພີ່ນ້ອງເອີຍເນາະ ຢູ່ນຳກັນຈັກຄົນກໍຈະເວົ້ານະ? ເຈັດຄົນ. ແລ້ວອັນໄປໃສເບິດຊະນ້ອງຕອນນີ້? ໄປປູກມັນໝົດແລ້ວ. ໂອ້ ເຈົ້າບໍ່ໄດ້ໄປບໍ່ຊະ? ວ່າຊິໄປຄືກັນ ແຕ່ວ່າອ້າຍວ່າຊິຖ່າຍຄລິບ ຢູ່ກ່ອນ. ສະແດງວ່າຕອນທີ່ອ້າຍໂທມານັ້ນ ເຈົ້າກຳລັງຊິໄປບໍ່? ບໍ່ ຢູ່ເຮືອນແລ້ວ. ອໍ ຢູ່ເຮືອນແລ້ວ. ແມ່ນ. ບັດນີ້ຍັງຊິໄປຢູ່ບໍ່ບັດນີ້ນະ? ບໍ່ແລ້ວ ຢູ່ເຮືອນຕຳເຂົ້າເອົາ. ຢູ່ເຮືອນຕຳເຂົ້າ? ແມ່ນແລ້ວ. ເອົ້າ ຍັງຕຳເຂົ້າຢູ່ບໍ່ດຽວນີ້ກະ? ຕຳ. ໃສນັ້ນ ຢູ່ໃສນັ້ນ? ຍັງຕຳຢູ່ບໍ່? ແມ່ນ ຍັງຕຳຢູ່. ໂອ້ ເອົາມາພີ້ກ່ອນຊະເນາະ ຄັນເວົ້າເລື່ອງຕຳເຂົ້ານີ້ກໍຢາກເບິ່ງຢູ່ເດ້ພີ່ນ້ອງ. ບໍ່ແມ່ນລາວເຫັນຄົນອອກກຳລັງກາຍ. ໃສເຂົ້າເຈົ້າ? ເຂົ້າຢູ່ເຮືອນຍັງບໍ່ໄດ້ຕຳ. ຈັກໜ້ອຍວ່າຊິຕຳ. ຫຼາຍເຕີບຢູ່ບໍ່ເຂົ້າເນາະ? ຫຼາຍຢູ່ ເຮັດໄຮ່ຢູ່ບ້ານຕານາງພຸ້ນ. ປໍ ບັກໄກໆໃນພຸ້ນ. ແມ່ນແລ້ວ. ບ້ານຕານາງ ເພາະວ່າຢູ່ນີ້ມັນບໍ່ມີດິນຊິເຮັດເດ້. ບ້ານຕານາງແມ່ລູກຫ້າລູກຫົກພຸ້ນແຫຼະນີ້. ແມ່ນແລ້ວ ທີ່ເຮົາເວົ້າກັນມື້ວານນີ້ແຫຼະພີ່ນ້ອງ. ໂອ້ ໄກເນາະ ເຮັດໄຮ່ ໄກ ເຮັດຢູ່ພຸ້ນຫັ້ນແຫຼະ. ໂອ້ ປີກາຍນີ້ກໍເຮັດ. ຍັງມັນບໍ່ ຄືບໍ່ສີເອົາຊັ້ນເນາະ? ເພາະວ່າເຂົ້າໜ້ອຍດຽວ ຢ້ານວ່າມັນເປືອງສີເອົາ. ເອົາ ເປືອງນະ ເພິ່ນເອົາເທົ່າໃດນະ? ເອົາເປົາໜຶ່ງກະ 40 ພັນແລ້ວ. ຕໍ່ເປົາໜຶ່ງນະ? ແມ່ນ. ເປົານີ້ບໍ່? ແມ່ນແລ້ວ 40 ພັນກີບ. ແມ່ນ. ໂອ້ ມັນຍັງຄືເອົາແພງແທ້? ແພງໂພດ ເພາະວ່າຕຳແດ່ ພໍດີວ່າປະຢັດເຂົ້າແດ່. ໂອ້ຍ ຂ້ອຍຕຳຕະຫຼອດ. ສີສອບຢູ່ນີ້ 40 ພັນ. ໂອ້ຍ ຂ້ອຍບໍ່ສີແລ້ວ ຕຳເອົາແລ້ວນີ້ເນາະ. ໂອ້ຍ ແພງໂພດ. ບໍ່ມີໂຮງສີນ້ອຍອັນແບບອັນນີ້ບໍ່ຊະ ຍ່ອມເຍົາ? ບໍ່ມີ. ຄັນມີໂຮງສີນ້ອຍຍັງວ່າພໍໄດ້ໄປສີນຳເຂົາເຈົ້ານີ້ຊິຖືກຢູ່ເນາະ. ອັນນີ້ເຈົ້າເວົ້ານີ້ໂຮງສີໃຫຍ່ບໍ່? ໂດຍ ສີນ້ອຍຄືກັນ ຢູ່ເຮືອນເຂົາ. ແຕ່ວ່າ ເອົາສ່ຳນັ້ນ ແຕ່ວ່າເອົາແພງ. ແພງ. ໂອ້ຍ ບໍ່ໄຫວແລ້ວນີ້ເນາະ. ອັນນ້ຳນີ້ໃຊ້ນ້ຳຫຍັງຊະນ້ອງ? ໃຊ້ນ້ຳປະປາ. ເອົາ ເຂດນີ້ໃຊ້ນ້ຳປະປາບໍ່ ເຂດນີ້ກະ? ແມ່ນແລ້ວ. ໂອ້ ໄລ່ມາແຕ່ໝູ່ບ້ານແຖວເຮືອນແຖວນີ້ນະ ແມ່ນເບິດເລີຍແຖວນີ້ເນາະ? ແມ່ນ. ເອົານ້ຳກິນໄດ້ຊະບັດນີ້? ກິນນ້ຳນີ້ແຫຼະ. ກິນກໍກິນນ້ຳປະປານີ້ບໍ່? ແມ່ນແລ້ວ. ກິນແບບບໍ່ໄດ້ຕົ້ມບໍ່ໄດ້ຫຍັງບໍ່? ບໍ່. ເປີດກອກຕອງກິນເລີຍ? ແມ່ນ. ໂອ້ ໂອ້ ນີ້ແຫຼະນີ້ເນາະ. ເຮືອນຍັງຄືມີຫຼາຍຫຼັງແທ້ ຫຼັງນີ້ກໍແມ່ນບໍ່ເນາະ? ອັນນີ້ນະເຮືອນພໍ່ເຖົ້າ. ເຮືອນພໍ່ເຖົ້າ ເພິ່ນຢູ່ຄົນດຽວ. ອໍ ທີ່ເຈົ້າເວົ້າຫັ້ນບໍ່? ແມ່ນແລ້ວ. ອໍ ພໍ່ເຖົ້າຢູ່ນີ້ຜູ້ດຽວເນາະ? ແມ່ນ. ອັນເຈົ້ານະນອນຢູ່ຫຼັງນີ້ເນາະ ກັບພໍ່ກັບແມ່? ແມ່ນແລ້ວ ຫຼັງນີ້. ທາງຫຼັງພີ້ກໍຍັງແອ້ມອັນສັງກະສີຢູ່ນີ້ເນາະ? ໂດຍ ທາງນັ້ນກໍຄືກັນ. ນ້ອງເຈົ້າອັນໄປໂຮງຮຽນບໍ່ນ້ອງເຈົ້າ? ບໍ່ໄດ້ໄປ ອອກໝົດແລ້ວ. ເອົ້າ ນ້ອງຍັງນ້ອຍກໍບໍ່ໄດ້ຮຽນ. ໄປຮ່ຳໄປຮຽນເນາະ? ບໍ່. ຢູ່ອອກບໍ່ໄດ້ ບໍ່ ສະແດງວ່າບໍ່ມີໄປເຂົ້າໂຮງຮຽນໄດ້ບໍ່ນີ້? ໂດຍ ບໍ່ມີເລີຍ. ເດັກນ້ອຍແຖວນີ້ກໍບໍ່ໄດ້ເຂົ້າໂຮງຮຽນຊ້ຳ. ເປັນຫຍັງຄືບໍ່ເຂົ້າ? ຈັກນຳເຂົາ. ພີ່ນ້ອງ ລ່ອນ ພາກັນແລ່ນເຕະອັນລູກບອນຫຼິ້ນຢູ່ ປີນີ້ແຕກໂຄບໆຢູ່. ໂອ້ ສະແດງວ່າອ້ອມດິນເຈົ້ານີ້ແມ່ນເບິດນີ້ເນາະ? ແມ່ນແຫຼະ ຊື້ນຳເຂົາ. ດິນນີ້ບໍ່? ແມ່ນແຫຼະ ຊື້ດິນເຮືອນໂຕນັ້ນຫັ້ນ ເຮືອນໂຕສີຂຽວຫັ້ນ. ສີຂຽວຫຼັງໃຫຍ່ຫັ້ນບໍ່? ແມ່ນແລ້ວ ຢູ່ດິນເຂົາ. ອັນນີ້ບໍ່? ບໍ່ມີເງິນນະ ຢູ່ດິນເຂົາ ເພາະວ່າປູກມັນແລະຂາຍມັນໄດ້ກະຊື້ເລີຍ. ອັນໝ່ອງຢູ່ນີ້ບໍ່? ແມ່ນແລ້ວ. ແຕ່ກ່ອນນີ້ປຸກຢູ່ກ່ອນຊື່ໆ. ແມ່ນ. ຫາກະຂາຍມັນນີ້ແຫຼະ ໃຫ້ເຂົາເງິນ. ກວ້າງເຕີບ ມານີ້ແມ່ນບໍ່ເນາະ? ແມ່ນແລ້ວ. ທາງນີ້ກໍແມ່ນ. ຂ້າງນອກພຸ້ນກໍແມ່ນບໍ່? ແມ່ນແຫຼະ ສວນ. ໂອ້ ອັນນັ້ນຊະບໍ່ແມ່ນ ສວນເຂົາ. ບັດນີ້ລວມເບິດອັນເທົ່າໃດນີ້ນະ ຈ່າຍໃຫ້ເພິ່ນ ຄ່າດິນ? ຈັກຄືກັນ ໄດ້ແຫຼະ 15 ເຂົາວ່າ. 15 ລ້ານ? ແມ່ນແລ້ວ. ຈ່າຍເບິດແລ້ວບໍ່ 15 ລ້ານ? ຈ່າຍໝົດແລ້ວ. ຮຽບຮ້ອຍແລ້ວເນາະ? ໂດຍ. ກໍເປັນດິນຂອງເຈົ້າເອງເລີຍບາດນີ້ເນາະ? ໂດຍ. ໃຄຢູ່ຊະພີ່ນ້ອງເນາະ. ເພາະວ່າເຮົາຊື້ສະບາຍຢູ່ເນາະ ຄັນວ່າຢູ່ດິນເຂົາກະບໍ່ມ່ວນປານໃດ. ປົກກະຕິແລ້ວ ຕັ້ງແຕ່ເພິ່ນໃຫ້ອອກໄປເຮັດນີ້ໄດ້ຊະເນາະ. ແມ່ນແລ້ວ. ຄັນວ່າເພິ່ນໃຫ້ອອກໄປນີ້ ຈຳເປັນຕ້ອງມ້າງເດ້ນີ້ ເຮືອນຊານນີ້. ເຈົ້າວ່ານີ້ນີ້ ເຮືອນຊານຊຸມເຈົ້ານີ້ປຸກນີ້ ແບບວ່າເຮົາຢູ່ກ່ອນເນາະ. ໂດຍ. ແລ້ວເພິ່ນຍັງ ເພິ່ນຂາຍໃຫ້ເລີຍ. ແມ່ນແລ້ວ. ຕຳເຂົ້ານີ້ກໍຕຳຕະຫຼອດບໍ່ນີ້ນະ? ຕຳຕະຫຼອດ. ໂອ້ຍເນາະ ຄູ່ມື້ເລີຍ. ຕຳຄູ່ມື້. ແມ່ນແລ້ວ ອັນນີ້ກໍຫາກະຕຳ. ອັນນີ້ກໍຫາກະຕຳບໍ່ນີ້ນະ? ແມ່ນແລ້ວ. ຄືວ່າເຂົ້າຍັງມີ ເຂົ້າຍັງຕິດຢູ່ ແຕ່ຕຳແຕ່ຈັກໂມງນີ້ເນາະ? ຕອນເຊົ້າ ມື້ວານນີ້ກໍຕຳ ຕຳຕະຫຼອດ. ຢູ່ເຮືອນກໍຕຳເຂົ້າ ຄັນໄປສວນແລ້ວກໍປູກມັນ ແລ້ວປູກມັນກໍເອົາແຄມ ບໍ່ໄດ້ເອົາແຄມກະໄປສວນ ເຂົາຊິເຮັດໄຮ່ເດ້ ຕອນນີ້ກໍເລີ່ມເຮັດໄຮ່ແລ້ວ. ເລີ່ມເຮັດໄຮ່ ເລີ່ມປູກເຂົ້າປູກນ້ຳແລ້ວເນາະ. ແມ່ນແລ້ວ. ແຕ່ວ່າຫຼັກໆເລີຍໃນຄອບຄົວກໍມີແຕ່ຕຳເຂົ້ານີ້ເຈົ້ານີ້ເນາະ. ໂດຍ ຕຳ ຄັນວ່າຢູ່ເຮືອນກໍຕຳເຂົ້າ ຄັນວ່າໄປສວນແລ້ວກໍເຮັດວຽກແບບນັ້ນ. ຢູ່ເຮືອນກໍຕຳເຂົ້າ ໜຶ້ງເຂົ້າ ຕັກນ້ຳ ລ້າງຖ້ວຍລ້າງຈານນີ້ແຫຼະ. ແລ້ວກໍເບິ່ງນ້ອງ ປະມານນັ້ນແຫຼະ. ໂອ້ ເນາະ ອັນນີ້ຕຳແຕ່ເຮືອນເຈົ້າບໍ່ນີ້ ບໍ່ໄດ້ມີຄົນອື່ນມາຕຳນຳບໍ່? ບໍ່ມີ ເຮືອນເຂົາກໍມີຄືກັນ. ແບບຂອງໃຜຂອງມັນນະນີ້ເນາະ. ອັນນີ້ຫາກໍຊື້ຕອນນັ້ນນະ ຕຳຂອງເຂົາ ເພາະວ່າຍັງບໍ່ມີ. ອັນນີ້ໄດ໋. ແມ່ນແລ້ວ ອັນນີ້ຫາກໍຊື້ ເພາະວ່າເຂົານະເຮັດໃໝ່ເອົາ ເຮົາກໍເຮັດຄືກັນ ແຕ່ວ່າມັນອັນນັ້ນແລ້ວ ມັນເກົ່າແລ້ວ ຕຳບໍ່ໄດ້. ເທົ່າໃດກໍອັນຄົກສາກອັນນີ້ນະເນາະ ຊື້ 300,000. ອັນນີ້ໄດ໋. ແມ່ນແລ້ວ. ໂອ້ 300,000 ໂອ້ ທຳມະດາຊະເນາະ. ໂດຍ ຊື້ຢູ່ໃສເກາະນີ້ນະ? ຢູ່ຮ້ານຕົວນັ້ນຫັ້ນເດ້. ມີຂາຍບໍ່? ມີ. ມີຕະຫຼອດບໍ່ນີ້ນະ? ມີຕະຫຼອດ ຄັນວ່າໃຫ້ເຂົາເຮັດ. ອໍ ເພິ່ນເຮັດຂາຍອັນນີ້ເນາະ. ໂດຍ. ເອົາ ພໍໄດ້ຕຳເຂົ້າ ແຕ່ວ່າເມື່ອຍເດ້ເນາະ. ເມື່ອຍ. ເນາະ ເອົາ ອັນນີ້ສວນຜັກເຈົ້າບໍ່ຊະ ອັນນີ້ກະ? ສວນຜັກໝົດ ໝົດຫ່ຽວໝົດແລ້ວ. ເບິດຍາມລະດູການເດ້ເນາະ. ແມ່ນແລ້ວ. ໂອ້ ເນາະ ຕົວນັ້ນກໍສວນ. ໃສອັນຫ້ອງນ້ຳຫ້ອງໃນຢູ່ໃສຊະເນາະ? ບໍ່ມີ. ເອົ້າ ຊ່າງວ່າແທ້ ວ່າຢູ່ ອ້າຍສັງເກດວ່າຄືບໍ່ຄ່ອຍມີຫ້ອງນ້ຳເນາະ. ບໍ່ມີໃຜມີຊ້ຳ. ແບບບໍ່ເຮັດບໍ່ ຫຼືວ່າບໍ່ມີ? ບໍ່ມີ. ຕອນນັ້ນນະ ຜູ້ບ້ານເຂົາແຈ້ງວ່າເຮັດຫ້ອງນ້ຳເດີ ເຂົາຊິແຈກໃຫ້ ພັດວ່າເຮັດແລ້ວເຂົາບໍ່ແຈກໃຫ້. ອໍ ອັນນ່າ ຫ້ອງນ້ຳໂຄງການບໍ່? ແມ່ນແລ້ວ. ແຕ່ວ່າເຫັນຢູ່ແຖວໄລ່ມາຕັ້ງແຕ່ພຸ້ນນີ້ ເຂົາເຈົ້າກໍແຈກຢູ່ ແຕ່ວ່າມັນເປັນບາງໝູ່ບ້ານເນາະ. ແມ່ນແລ້ວ. ຍັງບໍ່ທົ່ວເຖິງ. ຄັນວ່າບ້ານບາງຄົນກະມີ ບາງຄົນກະບໍ່ມີ. ແຕ່ວ່າທາງເຂດເຈົ້ານີ້ຍັງບໍ່ມີເນາະ? ຍັງບໍ່ມີ. ໂອ້ ອັນຍ່າງໄປພຸ້ນກໍໄດ້. ອັນນ່າ ອັນນີ້ກໍສວນເຈົ້າອັນນີ້ເນາະ? ແມ່ນແລ້ວ. ອໍ ອັນ ມີຫຍັງສະລົງໄປພຸ້ນ ເປັນຫຍັງອັນນັ້ນນະ? ອັນນັ້ນຈະເປັນນ້ຳ ຫ້ວຍບໍ່? ແມ່ນແລ້ວ. ເອົ້າ ປູກຜັກປູກຫຍ້າປູກໝີ່ຫຍັງສະບາຍເດ້ນີ້ເນາະ. ເຄີຍປູກແລ້ວຜັກ ແຕ່ວ່າມັນໝົດລະດູການ ແລ້ວກະເກັບໝົດໄປກິນແລ້ວ. ຢູ່ສວນນີ້ບາງເທື່ອນະ ພໍ່ເຖົ້ານີ້ເຮັດ ປູກເຂົ້າ ລາວປູກເຂົ້າ. ປູກເຂົ້າຢູ່ນີ້ບໍ່? ແມ່ນແລ້ວ. ເອົ້າ ມັນກໍງາມຢູ່ບໍ່ຢູ່ນີ້ເນາະ? ໂອ້ຍ ບໍ່ງາມດອກ ເນາະ ມັນ ແຮ່ງກະແຕກນ້ຳມາ ພັດວ່າຖ້ວມໝົດເລີຍເຂົ້າຫັ້ນ. ເພາະວ່າມັນເປັນດິນຊາຍເນາະ. ແມ່ນແລ້ວ. ເພາະວ່ານີ້ມັນເປັນຫ້ວຍເດ້ທາງລຸ່ມເນາະ ອັນເຂົາເຈົ້າ ຕອນນັ້ນນັ້ນ ປີກາຍນີ້ນ້ຳມານະ ຖ້ວມໝົດເລີຍເຮືອນ. ໂອ້ ຖ້ວມໝົດ. ນ້ຳຫັ້ນໃດ ຂຶ້ນມາຮອດພີ້ບໍ່? ຮອດພຸ້ນ ຮອດຢູ່ເທິງພຸ້ນ. ພໍ ໂອ້ ສະແດງວ່າອັນແມ່ນ້ຳຫ້ວຍນີ້ກໍຊິວ່າ ຄັນວ່ານ້ຳມານີ້ກໍເອົາເລື່ອງຢູ່ເດ້ນີ້ເນາະ. ແມ່ນແລ້ວ. ອັນຕະລາຍ. ຄັນວ່ານ້ຳມານີ້ຍ້າຍຢູ່ພຸ້ນໂລດ ຢູ່ພູພຸ້ນແຫຼະ. ຢູ່ເຮືອນນ້າສາວພຸ້ນແຫຼະ. ເຮືອນນ້າສາວທີ່ວ່າອັນໄປມື້ວານນີ້ບໍ່? ແມ່ນແລ້ວ. ຂຶ້ນໄປພູພຸ້ນ ມັນສຸດແລ້ວເດ້ນີ້ເນາະ. ໂດຍ. ນ້ຳກໍຍັງຮອດໄດ້ຢູ່ທາງພຸ້ນນະ. ຄັນວ່ານ້ຳມັນຫຼາຍ ຂົວນັ້ນກະໝົດເລີຍ. ເອົາເນາະ ແມ່ນຫຍັງຊະອັນນີ້ນະ ຄອກຫຍັງອັນນີ້? ຈັກ ນຳພໍ່ເຖົ້າຫັ້ນແຫຼະ. ລ້ຽງຫຍັງຢູ່ບໍ່? ລ້ຽງສັດລ້ຽງຫຍັງບໍ່? ລາວບໍ່ໄດ້ລ້ຽງຫຍັງ ເພາະວ່າບໍ່ມີສັດຫຍັງເລີຍ ໄກ່ກໍບໍ່ມີ. ຄອກໄກ່ບໍ່? ຄອກຫຍັງ? ໄກ່ກໍບໍ່ມີຊ້ຳ. ຄືມີຄອກຢູ່ເນາະ. ຊິລົ້ມເລີຍເຮືອນລາວກໍເນາະ. ໂດຍ. ບັດເຂົ້າຫ້ອງນ້ຳເດ້ຊະນ້ອງ ໃຊ້ອັນໝ່ອງໃດປົດທຸກນະ? ໄປທາງປ່າຫັ້ນແຫຼະ. ຮະ? ປ່ານີ້ບໍ່? ພຸ້ນ ຂ້າງພຸ້ນ. ຂ້າມໄປຝັ່ງນັ້ນບໍ່? ແມ່ນແລ້ວ. ອໍ ມັນຊິບໍ່ພໍແຮງບໍ່ ເພື່ອຊິໄປຮອດ. ອັນເຮືອນຄົວເດ້ ຈະເຮັດຢູ່ເຮັດກິນຢູ່ໝ່ອງໃດຊະເນາະ? ຂ້າງນັ້ນ. ໃສເກາະ? ອໍ ຢູ່ເທິງນີ້ບໍ່? ແມ່ນແລ້ວ. ໂອ້ ເປັນຄົວ ເບິ່ງເດີ ໂທດເດີ ທາງນີ້. ໂອ້ ເຮັດກິນຢູ່ເທິງພີ້ເດີນີ້ເນາະ. ແມ່ນ. ພີ່ນ້ອງເອີຍ ສ່ວນຫຼາຍເຂົາເຈົ້າກໍຕໍ່ອອກມາແບບຊີ້ເນາະ ເຮັດກິນ ເຮັດກິນ. ບຸກຂຶ້ນມາເບິ່ງເຮືອນຄົວລາວເລີຍນີ້ເນາະ. ໂອ້ ແຕ່ວ່າໂລ່ງເນາະ. ໂດຍ. ໂລ່ງດີຢູ່. ເວລາຟ້າຝົນຕົກມານີ້ຮົ່ວຢູ່ບໍ່ເນາະ? ປຽກຢູ່ບໍ່? ປຽກຢູ່ບັດນີ້ ແຕ່ວ່າພໍໃສ່ອັນນີ້ເລີຍ ສັງກະສີແລ້ວ. ອໍ ໃສ່ເຮັດຫາງດິນເນາະ. ໂດຍ. ເອົາ ຕາມນັ້ນລະຊະພີ່ນ້ອງເອີຍເນາະ ໃຫ້ຢູ່ນຳກັນນີ້ກໍ ສະລົງ ລົງມາພີ້ກ່ອນພີ່ນ້ອງ. ຢູ່ໂຊນ ຢູ່ທ້າຍສຸດພີ້ເລີຍເນາະ ເຮືອນເຈົ້າເນາະ. ແມ່ນແລ້ວ. ມື້ນີ້ບໍ່ໄດ້ຂຶ້ນໄປດິນເຮືອນນ້າສາວບໍ່ມື້ນີ້ເນາະ? ບໍ່ ຕອນແລງວ່າຊິຂຶ້ນໄປຫຼິ້ນ. ຢ້ານຊ່ວງແລງໆ ເພາະວ່າຢ້ານມີທີມງານໝູ່ອ້າຍ ຢ້ານວ່າເຂົາເຈົ້າໄປຖ່າຍທຳ ແຕ່ວ່າກໍຊິເຂົ້າໄປຢ້ຽມຢາມລາວອີກຢູ່ ນີ້ໜ້າຈະເປັນຊ່ວງແລງໆເດີ. ໂດຍ. ຊ່ວງແລງໆພຸ້ນແຫຼະ. ຄັນວ່າພໍ່ແມ່ເມືອແລ້ວກະ ນ້ອງຕຳເຂົ້າແລ້ວ ແລ້ວນ້ອງວ່າຊິໄປຫຼິ້ນຄືກັນຢູ່ພຸ້ນ. ໂດຍໆ ອັນນັ້ນກະ ແຕ່ວ່າຜົວລາວນີ້ຍັງບໍ່ທັນໄດ້ເມືອໃຊ່ບໍ່? ຍັງບໍ່ໄດ້ເມືອ. ແຕ່ລາວບອກວ່າຜົວລາວຊິເມືອ. ເມືອແບບໄປໆມາໆນະນີ້ບໍ່ ຫຼືວ່າເມືອເລີຍ? ຢ້ານວ່າເມືອເລີຍ. ຜົວນັ້ນເປັນຄົນວິລະແມ່ນບໍ່? ແມ່ນແລ້ວ. ລາວກະໄດ້ແລ້ວສອງສາມຄົນ ຜົວລາວນະ. ປ້າ ເນາະ ໂພດແທ້ນີ້ບໍ່ ໝານຜົວອີກເນາະນີ້ເນາະ. ເຂົາພັດບໍ່ໝານອີກ. ສະແດງວ່າຄົນອັນສຸດທ້າຍນີ້ຢູ່ນຳລາວນີ້ຄົນທີສາມເນາະ ທີສີ່ບໍ່? ແມ່ນແລ້ວ ພໍ່ລາວກໍຄືກັນເດ້ ບໍ່ແມ່ນແຕ່ລາວຄົນດຽວເດ້. ເປັນ ອ້າຍລາວກໍຄືກັນ ຄືກັນໝົດ. ເປັນອັນໃນຄອບຄົວເລີຍບໍ່ນີ້ນະ? ແມ່ນແລ້ວ ເປັນໃນອັນຄອບຄົວເລີຍ. ພໍ່ລາວກະໄດ້ແລ້ວຫ້າຄົນເມຍ. ເວົ້າແທ້ໄດ໋. ອໍ ອ້າຍລາວກໍຄືກັນ ສາມຄົນ. ອ້າຍກໍສາມຄົນ. ແມ່ນແລ້ວ ລາວກໍສາມແລ້ວ. ແຕ່ວ່າ ຄັນວ່າລາວຊິປະອັນນີ້ໄດ້ແລ້ວສີ່ ຄັນວ່າເອົາອີກ. ປະນີ້ແມ່ນສາມ. ປະນີ້ສາມ. ຄັນວ່າ ຄັນເອົາອີກສີ່ເລີຍ ເປັນສີ່ຄົນ. ແມ່ນແລ້ວ. ໃຄຢູ່ປະແລ້ວຈັ່ງເອົາ ຄັນວ່າເອົາຢູ່ພ້ອມກັນເລີຍພໍແຮງເດ້ເນາະ. ແມ່ນແລ້ວ. ອໍ ສະແດງວ່າໄລ່ມານີ້ທາງຄອບຄົວເພິ່ນນີ້ນັ້ນ ຄັນຊິເວົ້າກໍເປັນແບບນີ້ຢູ່ເນາະ. ແມ່ນແລ້ວ. ແຕ່ວ່າທາງນ້ອງເກນີ້ກັບອັນນີ້ນີ້ເປັນຍາດທາງຫ່າງໆເນາະ. ແມ່ນ. ທາງເຂົານະບໍ? ກັບເຈົ້ານະ? ຂ້ອຍກັບລາວນະ. ກໍເປັນຫ່າງໆກັນຢູ່ ເພາະວ່ານ້າສາວນະເອົາເຮືອນລາວເດ້ ເອົາອ້າຍລາວຫັ້ນແຫຼະ ນ້າບ່າວລາວ. ກໍເລີຍເປັນຍາດພີ່ນ້ອງກັນເນາະ. ໂດຍ ກະຮັກແພງກັນຫັ້ນແຫຼະ ຖືວ່າບໍ່ແມ່ນພີ່ນ້ອງແທ້ກະສ່ຳພີ່ນ້ອງແທ້. ຄັນວ່າມີຫຍັງກໍບອກເຂົາ ເວລາເຈັບປ່ວຍກໍເຂົາກໍມາຢຽວຢາເຮົາ ໄປເຮືອນເຮົາ ເຮົາກໍໄປເຮືອນເຂົາ ມີຫຍັງກໍຄືກັນ. ສ່ຳພີ່ນ້ອງກັນແທ້. ຂ້ອຍກໍຕະຫຼອດຢູ່ ໄປເຮືອນນ້າສາວນະ. ໂອ້ ຄັນຈະໄປນີ້ເຈົ້າຍ່າງໄປນີ້ບໍ່? ແມ່ນແລ້ວ. ຍ່າງຂ້າມໄປນີ້ເນາະ. ໂດຍ. ປະມານເກືອບກິໂລປາຍ. ນີ້ແຫຼະເນາະ. ຜົວລາວກໍນອນຢູ່ນຳກັນຫັ້ນແຫຼະເນາະ ເຈົ້າວ່າ. ແມ່ນ ນອນນຳກັນຫັ້ນແຫຼະ. ແຕ່ວ່າບໍ່ຮູ້ວ່າຊິຢູ່ ຫຼືວ່າຈັ່ງໃດ ກໍຍັງຕາມທີ່ລາວເວົ້ານີ້ ກໍຄືວ່າຊິເມືອບ້ານເນາະ. ແມ່ນແລ້ວ ແບບນັ້ນແຫຼະເຂົາເວົ້າ. ແຕ່ວ່າຈັກນຳເຂົາແຫຼະວ່າຊິເມືອຫຼືບໍ່ເມືອເນາະ. ໂອ້ ເນາະ ສາມສີ່ຄົນເນາະ ໂອ້ ໂຫດແລ້ວນີ້. ກະເຂົາ ຄອບຄົວເຂົາເປັນແບບນັ້ນໝົດແລ້ວເດ້. ພໍ່ໄດ້ເມຍຫຼາຍ ລູກກະເປັນຄືກັນ. ເປັນໄປແບບດຽວກັນເບິດເລີຍອັນນີ້ເນາະ. ແມ່ນແລ້ວ ສາຍເລືອດດຽວກັນເດ້ ຊີວິດເດີນແນວໃດ. ວ່າລາວສາຍເລືອດດຽວກັນ ເອົາແບບດຽວກັນ. ໂອ້ຍ ໄດ້ເຄີຍແບບນີ້ເນາະ. ແລ້ວມັນກໍແມ່ນຄືເຈົ້າເວົ້ານັ້ນເນາະ ສາຍເລືອດ. ກໍແມ່ນແຫຼະ. ກໍເປັນແບບດຽວກັນນີ້ເນາະ ຄືນ້ອງເພິ່ນເວົ້າບາດນີ້. ເອົາ ອັນນີ້ເຮົາກໍບໍ່ເປັນຫຍັງ ເຮົາກໍບໍ່ກ້າວກ່າຍເນາະ ມັນກໍເປັນຕາມນີ້ ຄອບຄົວພີ່ນ້ອງເອີຍ. ເອົາ ດຽວຈັ່ງວ່າຈັ່ງຄຸຍກັນນັ້ນ ຊ່ວງແລງນີ້ຊິຂຶ້ນໄປຢ້ຽມຢາມນຳ ຖາມເບິ່ງນຳກັນອີກເທື່ອໜຶ່ງ. ບາດນີ້ເນາະ ໃຊ້ອັນນີ້ໄດ້ຊະ ລົດຈັກລົດຫຍັງຂີ່ເຈົ້າ ອັນນີ້ບໍ່? ອັນນີ້ລົດມັນຕາຍແລ້ວ. ຫຶ? ລົດອັນນັ້ນນະ ບ່າວເຂົາຝາກມາ. ໂອ້ ນ້າບ່າວເພິ່ນຝາກມາໃຫ້ຂີ່ ເພາະວ່າລາວນະໄປເຮັດວຽກຢູ່ວຽງ ກໍເລີຍວ່າ ອັນນີ້ບໍ່? ແມ່ນແລ້ວ. ຂີ່ໄດ້ຢູ່ແລ້ວຫວາ? ມັນຕາຍແລ້ວ. ເອົ້າ ຂີ່ບໍ່ໄດ້ຊ້ຳ. ຄືວ່າຍັງໃໝ່ຢູ່ເນາະ? ໃໝ່ຢູ່ ແຕ່ວ່າມັນຂີ່ບໍ່ໄດ້. ນັອກຮຽບຮ້ອຍແລ້ວບໍ່? ພໍ່ຫາກໍໄປແປງ. ຕາຍແຕ່ເຫິງແລ້ວບໍ່? ຫາກໍຕາຍແຕ່ເຫິງນະ ຕາຍແລ້ວ ແຕ່ວ່າພໍ່ຫາກໍແປງ 2 ລ້ານ. ອັນນີ້ມັນຕາຍອີກ ມາຕາຍອີກບາດນີ້ ໄປສ້ອມອີກບໍ່ໄຫວເດ້ເນາະ. ບໍ່ໄຫວແລ້ວ ເທື່ອສອງ ໂອ້ ບໍ່ມີລົດກໍຍ່າງເອົາ. ລະວັງຫົວ ບັກຈົກ ໂອ້ ເລີຍນະ ບໍ່ແຮງແລ້ວນີ້. ບໍ່ຮອດດອກນ້ອງ ມັນເຕ້ຍ. ເດ້ ດຽວນີ້ບໍ່ໄດ້ມີລົດຂີ່ບໍ່ຊະນ້ອງ ດຽວນີ້ນະ? ບໍ່ມີຊ້ຳ. ມີແຕ່ຄັນດຽວ ຂໍເອົາໄປໃຫ້ຫັ້ນເລີຍ. ຂໍໄປໃຫ້ແລ້ວເນາະ. ແມ່ນແລ້ວ. ມີໄປໃສກໍມີແຕ່ຍ່າງເນາະ. ຍ່າງເອົາ. ອັນວ່ານ້ອງເຈົ້າ ນ້ອງເຈົ້າກໍໄປພຸ້ນບໍ່? ໄປນຳກັນໝົດເລີຍບໍ່? ໄປເຮັດໄຮ່ເຮັດຫຍັງບໍ່? ນ້ອງຂ້ອຍກໍສ່ຳຂ້ອຍນີ້ແຫຼະ. ໄປໝົດແລ້ວ. ນ້ອງສູງກວ່າເອື້ອຍອີກ. ເອົ້າ ຈັ່ງວ່າແທ້ ນ້ອງເຂົາ ນ້ອງອັນຫຍັງເກາະ? ຫຍັງ? ອັນເຈົ້າອາຍຸເທົ່າໃດເກາະ? 18. 18 ນ້ອງເຈົ້າເທົ່າໃດ? ໄດ້ລະ 16. 16 ປີ. ຄືວ່າເດ້ ເອື້ອຍເຖົ້າ ນ້ອງສູງກໍສູງ. ນ້ອງນະເປັນຄົນສູງກວ່າເຈົ້າຊັ້ນບໍ່? ແມ່ນແລ້ວ. ໂອ້ ຂະໜາດວ່າເຈົ້າຍັງສູງຊ່ຳນີ້ນີ້ ນ້ອງຊິບໍ່ພຽງຄືນີ້ບໍ່? ໄດ້ແຫຼະ ເນາະ. ເພາະວ່າພຽງຄືນີ້ກໍສູງຊ່ຳອ້າຍນີ້ແຫຼະນີ້. ບໍ່ຮອດດອກຊ່ຳອ້າຍນະ ໄດ້ຄ່າຫູອ້າຍ. ອ້າວ ຈົບຈາກນີ້ລະຊິຕຳເຂົ້າຊັ້ນບໍ່ບາດນີ້ນະ ຫຼືວ່າເຊົາເມື່ອຍ? ອ້າຍຊິເບິ່ງນ້ອງຕຳເຂົ້າອີກບໍ່? ບໍ່ ອ້າຍຖາມຊື່ໆ ອ້າຍຊິອອກໄປ ອອກຊິເມືອແລ້ວຊິໄປກິນເຂົ້າກ່ອນ. ໂດຍ ຄັນວ່ານັ້ນກໍຊິ ຄັນວ່າເຈົ້າຂຶ້ນໄປພຸ້ນ ແລ້ວກໍຈະພົບພໍ້ກັນຢູ່ພຸ້ນອີກເທື່ອໜຶ່ງ. ໂດຍ ເຮືອນນ້າສາວເຈົ້າພຸ້ນລະ ອັນທີ່ກະຕູບໝູ່ບ້ານພຸ້ນລະ. ນ້ອງວ່າຊິຕຳເຂົ້າ ຄັນວ່າພໍ່ແມ່ເມືອແຫຼະ ຄັນວ່ານ້ອງໄປເຮືອນນ້າສາວແລ້ວ ນ້ອງຊິໂທຫາອ້າຍເດີ ຄັນວ່າ. ໂດຍ ໂດຍ ເພາະວ່າເທື່ອມີທີມງານເພິ່ນຢາກເຂົ້າໄປເບິ່ງນຳແດ່ຫັ້ນນະ. ໂດຍ ເທື່ອຊ່ອຍກັນເຮືອນຊານເຮົານັ້ນໄດ້ຜ້າຫົ່ມຜ້າແພເນາະ. ໂດຍ ນຳກັນ. ຄືວ່າລາວບໍ່ມີແທ້ເນາະ. ເຮົາສະວ່າບໍ່ມີຫຍັງໄຄແດ່ ມີ ລາວນະ ຜົວກໍຄືເວົ້າຫັ້ນ ພັດບໍ່ໄດ້ເຮັດຫຍັງເລີຍ. ໂອ້ ຜົວລາວນະ ຄັນວ່າຜົວເປັນແບບຊີ້ມັນກໍຍາກເດ້ເນາະ. ຍາກແຫຼະ ສົງສານແຕ່ລູກນ້ອຍຫັ້ນແຫຼະ. ແມ່ນແລ້ວ ຜົວນະບໍ່ໄດ້ເຮັດຫຍັງ ແຕ່ວ່າກິນແລ້ວກໍໄປຫຼິ້ນ ແລ້ວກໍນອນ. ເມຍລາວຊິເອົາລູກ ຄັນບໍ່ເອົາລູກແລ້ວໃຜຊິເອົາ? ຄັນວ່າຊິເຮັດວຽກກໍບໍ່ມີໃຜເອົາລູກ. ໜັກກໍແມ່ນເມຍແຫຼະເນາະ. ແມ່ນແລ້ວ. ໂອ້ຍ ເອົາຊະເນາະ ມັນເວົ້າຍາກເດ້ແບບນີ້ເນາະ ເວົ້າໃນຄວາມຄົນບໍ່ຢາກເຮັດບໍ່ຢາກສ້າງນີ້ມັນນະ ຄົນຊິເຂົ້າອອກຫາເຂົ້ານີ້ມັນກໍຢາກຍາກຢູ່ເດ້. ອັນນີ້ກໍຍັງ ຄັນວ່າຂະຫຍັນແດ່ນີ້ ຂະຫຍັນຢູ່ເດ້ເນາະ. ແມ່ນແຫຼະ ເຮືອນທີ່ເຂົາຢູ່ນະກໍບໍ່ແມ່ນເຮືອນເຂົາ. ເຮືອນນ້າສາວເຮົາຫັ້ນແຫຼະ. ແຕ່ວ່າເຂົາບໍ່ມີເຮືອນຢູ່ກໍໃຫ້ຢູ່ ຄັນຊັ້ນກໍບໍ່ມີເຮືອນເລີຍໃດ໋ ນອນຢູ່ດິນຫັ້ນແຫຼະ. ຕາຍຄັກເນາະ ໂອ້ຍ ພີ່ນ້ອງ. ອັນນີ້ຍັງດີແດ່ ເຂົາໃຫ້ຢູ່ນະ ຊື້ແຕ່ຜ້າບັດຫັ້ນແຫຼະ ບໍ່ໄດ້ຊົນຢູ່ເນາະ. ແມ່ນແລ້ວ. ເອົາຊະເນາະ ດຽວໄປເບິ່ງນຳກັນເນາະ ວ່າມັນ ການເຂົ້າອອກເຂົ້ານີ້ ເຮົາກໍເບິ່ງນຳກັນແຫຼະພີ່ນ້ອງ ວິທີທາງຂຶ້ນກັບທາງຄອບຄົວລາວຫັ້ນແຫຼະ ເປັນມາຈັ່ງໃດກະ ດຽວອ້າຍຊິໄປຫາກິນເຂົ້າກ່ອນບາດນີ້ເດີ. ໂດຍ. ເບິ່ງກ່ອນພີ່ນ້ອງເອີຍ ບໍ່ໄດ້ຊື້ຫຍັງມາ ເຈົ້າກິນແລ້ວບໍ່ເຂົ້າ? ບໍ່ມີອາຫານກິນ. ບໍ່ມີອາຫານກິນ. ຢູ່ເຮືອນ. ວ້າຍ ຄັນວ່າກິນກໍກິນເຂົ້າດີດອກ. ນ້ອງໄປສອນປາ. ນ້ອງໂຕນ້ອຍໆນະ ສ່ຳອ້າຍສຳພາດມື້ວານນີ້ເດ້. ສ່ຳນັ້ນແຫຼະວ່າຊິໄປສອນປາ. ໄປສອນປາ ຫາຢູ່ຫາກິນນັ້ນແຫຼະເນາະ. ແມ່ນ. ເອົາ ຄັນວ່າມີເວລາຢາກໃຫ້ນ້ອງເພິ່ນຕຳເຂົ້ານະພີ່ນ້ອງ ໃຫ້ເບິ່ງຢູ່ ແຕ່ວ່າບໍ່ຊຽງກໍຊິໄປກິນເຂົ້າ ແລ້ວກໍຊິຢ້ານໄປວຽກທາງອື່ນອີກແດ່ນະ. ໂດຍ. ຊິເຂົ້າໄປບ້ານກະດັບແດ່ມື້ນີ້ກະ. ໂດຍ. ນ້ອງເດີ ອັນລະ ຊິຊື້ຫຍັງມາມີແຕ່ເອົາໄວ້. ໂດຍ. ຊື້ກິນເດີ ຊື້ຢູ່ຊື້ກິນເດີ. ຂອບໃຈເດີ. ໂອ້ຍ ເອົາ. ໂດຍ ຂອບໃຈ. ພີ່ນ້ອງເອີຍ ອັນ ອ້າຍຂໍໄມ້ແດ່. ຕາມນັ້ນແຫຼະພີ່ນ້ອງ ດຽວຈັ່ງອັນນີ້ ເຮືອນກໍເກົ້າເສົາເນາະ. ໃສ່ແຕ່ອັນນັ້ນ ບໍ່ໄດ້ມີໄມ້ຄັ້ງນີ້. ປະຕູເນາະ. ໃສ່ແຕ່ເພດານ. ໂອ້ ເພດານປິດກັ້ນເອົາແບບນີ້ ອັນນີ້ເນາະ. ໂດຍ ຍັງບໍ່ມີໄມ້. ໄປຊະເນາະພີ່ນ້ອງ ຈັ່ງວ່າຈັ່ງຄຸຍນຳກັນເນາະ. ກຳລັງວ່າຊິໄປກິນເຂົ້າ ກໍໄດ້ໂທມາຫາທາງນ້ອງເພິ່ນ ຢາກມາເບິ່ງເຮືອນຊານລາວຫັ້ນແຫຼະພີ່ນ້ອງເນາະ. ອັນນັ້ນກໍເຄສທາງນັ້ນກໍດຽວຈັ່ງຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ການອອກການເຂົ້າ ຖ້າວ່າມັນບໍ່ຄືເຮົາກໍຈັ່ງວ່າກັນບາດນີ້ພີ່ນ້ອງເນາະ. ເຮົາກໍເບິ່ງເຫດເບິ່ງປັດໄຈ ເບິ່ງດ້ວຍຄວາມເໝາະສົມເນາະ ກ່ອນທີ່ເຮົາຊິຊ່ວຍເຫຼືອກັບພີ່ນ້ອງເອີຍເນາະ. ເບິ່ງຕິດຕາມເບິ່ງນຳກັນຍາວໆ. ແຕ່ວ່າທາງນ້ອງເພິ່ນນີ້ ນ້ອງລາມນີ້ບໍ່ມີບັນຫາດອກອັນນີ້ພີ່ນ້ອງເນາະ. ນ້ອງເພິ່ນຢູ່ບ້ານເຮືອນຊານ ຊ່ວຍເຫຼືອຄອບຄົວຕະຫຼອດ. ແຕ່ວ່າບໍ່ຊຽງຢາກເຂົ້າມາຖ່າຍທຳໃຫ້ພີ່ໃຫ້ນ້ອງຕິດຕາມເບິ່ງນຳກັນຊື່ໆເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີ. ຫາກິນເຂົ້າກິນນ້ຳກ່ອນເນາະ. ພົບເຈີກັນໃນຄລິບໜ້າເນາະ. ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີ.